12 ກັນເລີຍ. ຂໍ້ທີ 12 ເນາະ ເຮົາຮູ້ວ່າລັດສະໝີຫັ້ນເທົ່າກັບລົບ 60 ເຊັນ ແລ້ວວັດຖຸຫັ້ນແມ່ນເທົ່າກັບ ຢູ່ອັນຕໍ່ໜ້າແວ່ນເນາະ ໄລຍະຫ່າງຕໍ່ໜ້າແວ່ນແມ່ນ 4 ເຊັນເນາະ ແລ້ວທີ່ຕັ້ງຂອງທິດອັນ S ເນາະ ເທົ່າກັບ 40 ເຊັນ. ເພິ່ນໃຫ້ຊອກຫາໄລຍະສຸມ ແລະ ທີ່ຕັ້ງຂອງຮູບເນາະ ແລະ A ຂີດ B ຂີດເທົ່າກັບເທົ່າໃດ? ເຮົາມາແກ້ກັນເລີຍ. ເຮົາຮູ້ຢູ່ວ່າ F ໄລຍະສຸມເນາະ ເທົ່າກັບ R ສ່ວນ 2 ເຮົາກໍຊິໄດ້ຢູ່ F ເທົ່າກັບລົບ 60 ສ່ວນ 2 ເຮົາກໍໄດ້ຢູ່ລົບ 30 ເຊັນ. ຈາກເນາະ ບາດນີ້ຕໍ່ມາເຮົາມາແກ້ ເຮົາມາຊອກຫາ S ຂີດເນາະ. ເຮົາຮູ້ວ່າສູດມັນແມ່ນ 1 ສ່ວນ F ເທົ່າກັບ 1 ສ່ວນ S ບວກໃຫ້ 1 ສ່ວນ S ຂີດເນາະ. ເຮົາມາຖອນເອົາ S ຂີດ ເຮົາຈະໄດ້ຢູ່ F ຄູນ S ເທົ່າກັບ S ຄູນ F ເນາະ ເທົ່າກັບ ເຮົາຈະມາແທນຄ່າໃສ່ເລີຍ ຄື 40 ຄູນໃຫ້ລົບ 30 ເນາະ ສ່ວນໃຫ້ 40 ບວກ 30 ເຮົາຈະໄດ້ S ຂີດເທົ່າກັບລົບ 17.14 ເຊັນ. ບາດນີ້ເຮົາມາຊອກ A ຂີດ B ຂີດເນາະ. ເຮົາມາຈາກສູດເລີຍ ຈາກສູດ A ຂີດ B ຂີດ ສ່ວນໃຫ້ AB ເທົ່າກັບ S ຂີດ ສ່ວນ S ແລ້ວ S ເຮົາມາຖອນເອົາເລີຍເນາະ A ຂີດ B ຂີດ ເທົ່າກັບ AB ສ່ວນ S ຂີດ ສ່ວນໃຫ້ S ເຮົາແທນຄ່າໃສ່ຈະໄດ້ 4 ຄູນໃຫ້ 17.14 ສ່ວນ 40 A ຂີດ B ຂີດ ຈະເທົ່າກັບຢູ່ລົບ 1.71 ເຊັນ. ບາດນີ້ເຮົາມາແຕ້ມຮູບເນາະ. ຫຼັງຈາກທີ່ເຮົາໄລ່ແລ້ວ ເຮົາມາແຕ້ມຮູບ ເຮົາວາງມາດຕາສ່ວນ U ເທົ່າກັບ 10 ເຊັນເນາະ ເປັນແວ່ນກົງສ່ວນເນາະ. ແລ້ວເຮົາມາເບິ່ງ ເມື່ອວັດຖຸຢູ່ຕໍ່ໜ້າແວ່ນ ແລ້ວມັນສາຍແສງໄປກະທົບໃສ່ໜ້າແວ່ນເນາະ ແລ້ວມັນຈະ ໂດຍທີ່ວ່າມັນຕ້ອງຂະໜານກັບອັນແກນຕົ້ນເນາະ ແລ້ວມັນຈະການສະທ້ອນ ແສງສະທ້ອນກັບມາເນາະ ແສງສະທ້ອນກັບມາ ສ່ວນຢູ່ທາງຫຼັງແວ່ນ ເຈົ້າ ເປັນສ່ວນແກ່ຍາວ ມັນຈະຜ່ານຢູ່ຈຸດສຸມ F. ກໍລະນີທີສອງແມ່ນ ເມື່ອທີ່ວ່າວັດຖຸສາຍແສງໄປກະທົບໃສ່ແວ່ນ ແລ້ວມັນສະທ້ອນກັບຄືນມາ ແຕ່ວ່າສ່ວນແກ່ຍາວຫຼັງແວ່ນ ມັນຈະແກ່ຍາວໄປຜ່ານແມ່ນ C ແຕ່ວ່າມາຕັດກັບເສັ້ນທຳອິດເນາະ ຢູ່ຈຸດນີ້ເນາະ ເຮົາຈະມາເປັນ B ຂີດ A ຂີດ. ໂດຍສຳລັບການແຕ້ມຮູບກະເບິດແລ້ວ ການຄິດໄລ່ຂອງເຮົາກັບຂໍ້ 12 ກະເບິດພຽງເທົ່ານີ້. ຂໍຂອບໃຈ.